ຮັບຜົວແຕ່ງງານ. ບໍ່ດົນລາວກໍເອົາຜົວແລ້ວ. ແມ່ນ ໆ ຈັກຊິໄດ້ຜູ້ໃດແລ້ວຢູ່ໃນທີມງານເຟສບຸກ. ຫາກບໍ່ແມ່ນແລ້ວນ້ອງນິວນະ ບໍ່ແມ່ນແລ້ວ ສຳພາດມາແລ້ວກີ້ນີ້. ບໍ່ແມ່ນແລ້ວ ບໍ່ແມ່ນ. ເອົ້າ ບໍ່ແມ່ນແລ້ວ ຢູ່ໃສລະ ຊ່າງບໍ່ລະ? ບ້ານລູກ ຊ່າງບໍ່ຈັກ ຊິເປັນຊ່າງບໍ່ຈັກ ຫຍອກຊິເດີ. ແມ່ນບໍ່ຈັກບໍ່ ໄອ້ຊ່າງກະໂສດຊ້ຳເຈົ້າ. ໂອ້ຍ ຊ່າງກະໂສດເດ້ນີ້ເດ້ ຊ່າງກະໂສດຊ້ຳ. ໄອ້ຊ່າງກະໂສດເດ້ນີ້ ເຊັດແທ້ໆ ຜູ້ນັ້ນກໍຈັກວ່າໂສດບໍ່ຈັກບໍ່? ຈັກຜູ້ນັ້ນບໍ່? ໝວກແດງບໍ່? ແມ່ນ. ໂອ້ຍ ບໍ່ຮູ້ນຳໄດ້ ຜູ້ແດງ ໝວກແດງຄືຊິບໍ່ໂສດດອກ ເພິ່ນມີແລ້ວ ແຕ່ວ່າຢູ່ບ້ານບໍ່? ຫັ້ນນະ ຍັງອົກຫັກຢູ່ພຸ້ນ ເອົາໄປເລີຍ. ໃຫ້ຄັກຢູ່ ເສື້ອຂາວຍັງໂສດເດີພີ່ນ້ອງ. ມາ ອັນ ຊວນໄປຫາເຫັດ ໄດ້ເຫັດຊ້ຳເນາະ. ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າເດີ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາພົບມາພໍ້ກັບຊ່ອງຂອງບ່າວຍາວໃນຕອນນີ້ ພີ່ນ້ອງເອີຍ. ທາງບ່າວຍາວເອງກໍມາຢູ່ບ້ານເຮືອນຊານນ້ອງນ້ອຍອີກຮອບໜຶ່ງ ພີ່ນ້ອງເອີຍ ນີ້ເນາະ. ພໍດີທາງບ່າວຍາວເອງ ມາຢູ່ບ້ານເຮືອນຊານນ້ອງນ້ອຍໃນມື້ນີ້ກໍພໍດີເພິ່ນກໍ່ ແລ້ວກໍແກະແບບ ມື້ວານນີ້ຮຽບຮ້ອຍເນາະ ທີ່ຄານ ພີ່ນ້ອງເນາະ. ອໍ ອ້າຍລາວມາຮຽບຮ້ອຍແລ້ວບໍ່ອ້າຍ? ໂອ້ ສະບາຍດີ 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 ສະບາຍດີ. ເຂົ້າແບບຕົວນີ້ກ່ອນ ແລ້ວຈັ່ງກໍ່ ແລ້ວເຂົ້າແບບ ແລ້ວມື້ອື່ນກໍກໍ່ສຸດ ແລ້ວກໍເຂົ້າແບບຄານ ເທບາດດຽວເລີຍ. ເຮົາບໍ່ໄດ້ເບິ່ງຢູ່ໃນມັນຫັ້ນນະ ເນົ່າ. ແມ່ນຫຍັງນະ? ບໍ່ພໍ ເຮົາໄປຕ້ອງຊື້ເນາະ. ຄັບ ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີພໍ່. ແມ່ນລະບໍ່ໄດ້ຕະນາ. ປາໂທ ພາກັນເຮັດຫຍັງຫັ້ນນະ? ຊ້ອມເຫັດເດີ ຊ້ອມເຫັດ. ໂອ້ ອ້າຍລາວມາແລ້ວບໍ່ບັດນີ້? ກໍມາແຕ່ຫາເຫັດ ມາແລ້ວ ຫາກໍມາແຕ່ຫາເຫັດ. ເປັນຈັ່ງໃດ ຄືອັນລົດຊົນ ລົດ ອັນລົດຕະ ລົດລົ້ມບໍ່? ບໍ່ແມ່ນລົດຊົນເນາະ. ລົ້ມ. ໄຄແນ່ລະບໍ່? ໂອ້ຍ ທາງເຂົາເຮັດບໍ່ດີປານໃດ ທາງບໍ່ຄັກປານໃດກໍເລີຍລົ້ມ. ລົ້ມຢູ່ໃສນະ? ໂອ້ ທາງແຖວໃກ້ຮອດເຊໂນເຮົາພຸ້ນແຫຼະ. ໄປຫາຢູ່ຫາໝໍແລ້ວ? ໄປແລ້ວ. ເຈັບຢູ່ໃສນະ? ເຈັບໃສແດ່? ກໍເຈັບຢູ່ນີ້ ໜ້າໝຸ່ນບໍ່ເນາະ? ໜ້າແລະ ສ່ວນຫຼາຍໜ້າໜັກ ໜ້ານີ້ກຳລັງ ມີແຕ່ຕັດໜ້າບໍ່? ແບບ ມັນຄືແບບມີໂຕໝາໂຕຫຍັງແລ່ນຂວາງທາງຫັ້ນນະ ພໍດີເບຣກ ລົ້ມເລີຍ. ເຈືອກເລີຍນະ. ເຈົ້າ ຈັກມື້ນະ? ຫຶ? ຈັກມື້? ນີ້ພໍດີສາມມື້ນີ້ ປະມານສາມມື້ສີ່ມື້ນີ້ເນາະ. ແຕ່ມື້ເມືອພຸ້ນນະເນາະ. ແມ່ນລະ. ໄປຊື້ຢູ່ໃສເຫັດນີ້? ຊື້ຢູ່ນອກນີ້ເດ້ ບ່ອນກົກໄມ້. ເທົ່າໃດເພິ່ນຂາຍຫໍ່ໜຶ່ງ? ອັນນີ້ 30 ອັນນີ້ກໍ 30 ອັນນີ້ 20 ພັນ 20 ພັນ. ພໍດີເປັນ 100,000 ນະເບິດນີ້. ມັນເປື່ອຍ. ຊ່ວງນີ້ເຫັດກຳລັງລະບາດພີ່ນ້ອງເນາະ. ອັນນີ້ບໍ່ແມ່ນເຫັດປວກຈິກ ເຫັດປວກຕາບ ປວກຕາບ ເອີ້ນວ່າປວກຕາບ. ເຫັດປວກໃຫຍ່. ປວກໃຫຍ່. ຊິໜຶ້ງກິນ ໜຶ້ງເອົາເນາະ. ແຊບ ໜຶ້ງແດ່ ແກງແດ່ນະ ເຫັດອັນນີ້. ໜຶ້ງແລ້ວແຊບ ເຫັດປວກ. ໜຶ້ງເອົາເນາະ ໜຶ້ງເຫັດປວກເນາະ. ອັນໂຕນີ້ແກງເອົາເຫັດລະໂງກ. ພີ່ນ້ອງເນາະ ເພາະວ່າຢາກກິນແກງເຫັດ. ຈັກເຮັດຫຍັງກິນເນາະ ເຫັດກະພີ່ນ້ອງເອີຍ ມັນຫຼາຍກະແບບ ນອກຈາກແກງໜຶ້ງ ຂົ້ວໜຶ້ງ ຂົ້ວ ແກງເບິດ. ປີໜຶ່ງໄດ້ກິນເທື່ອໜຶ່ງພີ່ນ້ອງເອີຍເນາະ. ແມ່ນ. ຕ້ອງໄດ້ກິນ. ໄຄແນ່ລະຕິ ບໍ່ ເຈົ້ານະ? ໄຄແນ່ແລ້ວ. ໄຄຢູ່ ບໍ່ ໄປ ຕ່ວ່າມີບາດແຜຢູ່ນີ້ເນາະ ຄົນຍັງປວດຍັງໄຂ້ຢູ່. ຕົວມື ໂອ້ຍ ຊິລົງແຮງເຕີບແລ້ວຈົນ ຍັງກຳຄ້ອນກໍຍັງບໍ່ໄດ້ປານໃດ. ກຳຄ້ອນຕີຕອກບໍ່ໄດ້ ເຄື່ອງ. ໄຂ້ມື້ທີສອງນີ້ເບັງໄຂ້ ອັນນີ້ຄືກັນ ໄຂ້ຈົນບໍ່ເຫັນຕາ. ດີແລ້ວ ເຊົາແລ້ວພີ່ນ້ອງເອີຍເນາະ. ມາເຮັດເຮືອນຊານນ້ອງນ້ອຍຕໍ່. ມາເຮັດໄວ້ ຢາກໃຫ້ມັນແລ້ວໄວ ນ້ອງນ້ອຍໄດ້ຢູ່ເນາະ ໄດ້ຂຶ້ນຢູ່ໄວ. ແມ່ນແຫຼະ ມັນດົນຫຼາຍກໍຢ້ານມັນບໍ່ຄຸ້ມຄ່າ ຄ່າສ້າງເຈົ້າເອງຫັ້ນແຫຼະ. ແມ່ນ ເພາະວ່າຄ່າສ້າງກໍບໍ່ຖືວ່າຖືກ ບໍ່ຖືວ່າແພງນະພີ່ນ້ອງ. ແຕ່ວ່າຢູ່ ບໍ່ໄດ້ຫຼາຍ ແຕ່ວ່າຕັ້ງຊ່ວຍ ແມ່ນ ຊ່ວຍເຫຼືອ ແຕ່ວ່າຢູ່ດົນໄປມັນກໍ ມັນກໍ ໂອ້ຍ ບໍ່ຄັກປານໃດເນາະ. ມັນກໍບໍ່ຄັກ ໃຫ້ແລ້ວໄວ ໃຫ້ເພິ່ນໄດ້ໄວ ເຮົາກໍໄວ ເພິ່ນກໍໄດ້ຢູ່ເນາະ. ແມ່ນ ເພິ່ນຢູ່ໄວ ເຈົ້າກໍໄດ້ເງິນ. ແມ່ນແຫຼະ ເຮັດຢູ່ຊະ ເຮັດເຫິງມັນກໍ ຄ່າໃຊ້ຈ່າຍນະ ມັນກໍແມ່ນ ມັນກໍຊິບໍ່ຄຸ້ມເຈົ້າເອງຫັ້ນແຫຼະ. ຊິໄດ້ແຫຼະ ຊື້ຢູ່ຊື້ກິນ ຊິໄດ້ແຫຼະ ຊື້ຢູ່ຊື້ກິນ ເຂົ້ານ້ຳ ແມ່ນ ຈ້ຳປາ ແລະ ສະບຽງອາຫານເຮົານີ້. ໂດຍ ເຮັດໄວດີ ນ້ອງນ້ອຍກໍໄດ້ຢູ່ໄວ. ແມ່ນ ລາວຄືວ່ານີ້ນະນີ້ ຈັກໜ້ອຍກໍກັບຜົວແຕ່ງງານ. ບໍ່ດົນລາວກໍເອົາຜົວແລ້ວ. ແມ່ນໆ ຈັກຊິໄດ້ຜູ້ໃດລະ ຢູ່ໃນທີມງານເຟສບຸກ. ຫາກບໍ່ແມ່ນແລ້ວນ້ອງນິວນະ ບໍ່ແມ່ນແລ້ວ ສຳພາດມາແລ້ວກີ້ນີ້. ບໍ່ແມ່ນແລ້ວ ບໍ່ແມ່ນ. ເອົ້າ ບໍ່ແມ່ນແລ້ວ ຢູ່ໃສລະ ຊ່າງບໍ່ລະ ບ້ານລູກ ຊ່າງບໍ່ຈັກ ຊິເປັນຊ່າງບໍ່ຈັກ ຫຍອກຊິເດີ. ແມ່ນບໍ່ຈັກບໍ່ ໄອ້ຊ່າງກໍໂສດຊ້ຳເຈົ້າ. ໂອ້ຍ ຊ່າງກໍໂສດເດ້ນີ້ເດ້ ຊ່າງກໍໂສດຊ້ຳ. ໄອ້ຊ່າງກໍໂສດເດ້ນີ້. ເຊັດແທ້ໆ ຜູ້ນັ້ນກໍຈັກວ່າໂສດບໍ່ຈັກບໍ່. ຈັກຜູ້ນັ້ນບໍ່? ໝວກແດງບໍ່? ແມ່ນ. ໂອ້ຍ ບໍ່ຮູ້ນຳເດ້ ຜູ້ແດງ ຜູ້ແດງຄືຊິບໍ່ໂສດດອກ ເພິ່ນມີແລ້ວ ແຕ່ວ່າຢູ່ບ້ານບໍ່? ເນຍ ຫັ້ນນະ ຍັງອົກຫັກຢູ່ພຸ້ນ ເອົາໄປເລີຍ. ຍັງຄັກຢູ່ ເສື້ອຂາວຍັງໂສດເດີພີ່ນ້ອງ. ມາ ອັນ ຊວນໄປຫາເຫັດກໍໄດ້ ເຫັດຊ້ຳເນາະ. ຂໍນອກເລື່ອງໜຶ່ງພີ່ນ້ອງເນາະ ຂໍອະນຸຍາດ. ອ້າຍຍັງບໍ່ໄດ້ມີເມຍບໍ່? ບໍ່. ບໍ່ມີຄອບຄົວບໍ່? ເຄີຍມີຊິບໍ່? ເລີກ ຜ່ານເບິດແລ້ວ ເລີກເບິດແລ້ວ. ແລ້ວເຄີຍມີລູກບໍ່? ມີລູກຢູ່ບໍ່ຕອນນີ້? ລູກນະມີຢູ່ບໍ່? ລູກບໍ່? ແມ່ນ. ໂອ້ຍ ມັນກໍມີຫັ້ນແຫຼະເນາະ ແຕ່ວ່າເລີກກັນຢູ່ນຳເຂົານະ. ລູກຈັກປີ? ລູກສ່ຳບໍ່ນ້ອງນ້ອຍ? ບໍ່ ບໍ່ສ່ຳດອກ. ບໍ່ສ່ຳເນາະ. ຈັກຄົນນະ? ສອງ. ສອງຄົນເນາະ. ພໍຮ້າງພີ່ນ້ອງເນາະ. ເປັນຜູ້ບ່າວແລ້ວຕອນນີ້ ເປັນຜູ້ບ່າວແລ້ວຕອນນີ້ ບໍ່ຮ້າງແລ້ວ. ຕົວນີ້ ລ້າງໄດ້ລະ. ເອົາມາລະ ຊິລ້າງ ເອົາພໍຮ້າງແລ້ວມັນດີແລ້ວເນາະ. ຜູ້ບ່າວເຮົາບໍ່ໄດ້ນຳເນາະ ຜູ້ບ່າວ. ຟັງໄວ້ ຟັງໄວ້ນ້ອງນ້ອຍ. ກ່ຽວໄປກ່ຽວມາກໍກ່ຽວລົງຫາລາວອີກແລ້ວບັດນີ້. ປ້ອງໄປປ້ອງມາກໍປ້ອງລົງມາຫາລາວອີກແລ້ວບັດນີ້. ເພິ່ນຫຍອກຊື່ໆດອກ. ໂດຍ. ຂູດເອົາຄັກ ຊິໜຶ້ງເອົາເບິດນີ້ ເຫັດປວກນີ້. ແຊ່ກ່ອນເຮົາອະ. ແຊ່ແລ້ວບໍ່? ແຊ່ນ້ຳ ແຊ່ ກໍແຊ່ອີກຈັກໜ້ອຍ ໃສ່ນ້ຳອີກແລ້ວ ແຊ່ປະໄວ້ກໍໄດ້. ແຊ່ນ້ຳເກືອລົງໜ້ອຍໜຶ່ງ. ເອົານ້ຳເກືອລົງເນາະ ເອົາເກືອລົງແມ່ນບໍ່? ໃສ່ມັນ ກໍບໍ່ຄ່ອຍເຮັດນຳເຫັດນະ ບໍ່ຮູ້. ຊິແຍະເອີ້ນຫຍັງ? ບໍ່ ມັນອ່ອນໂພດ ເຫັດຈົນມັນເປື່ອຍ. ມັນເປື່ອຍເນາະ. ແຍະ. ໂອ້ຍ ຊື້ເຫັດບານບໍ່ເປັນຊື້ນະ. ບໍ່ຮູ້ຈັກ ບໍ່ເຄີຍຊື້ເຫັດ. ເຫັນບໍ່ຄັກ ເອົາແລ້ວ ແກງກິນ. ມຶງແທກສ່ຳກັນຊະວະ? ບໍ່ແລ້ວ. ກຳລັງຊິເທຄານຕົວນີ້ຕໍ່ບໍ່? ແມ່ນໆໆ ເຂົ້າແບບ ເຂົ້າແບບ ເຂົ້າແບບໄວ້ ເຂົ້າແບບ ເທຄານສອງອັນໄວ້ ເທໄວ້ມື້ ພໍໄດ້ກໍ່ຢ່າງດຽວເລີຍ ໄລ່ກໍ່ເລີຍນະມື້ອື່ນ. ກໍ່ຢ່າງດຽວ. ແທກຕົວນີ້ໄດ້ກິນນີ້ ແທກແລ້ວ ຕົວແທກຕົວໃນພຸ້ນ ອັນນີ້ຕົວນອກ. ໃຄແຕ່ນີ້ນະວ່າຝົນບໍ່ຕົກສອງມື້ແລ້ວພີ່ນ້ອງເນາະ. ເຮົາບໍ່ຮູ້ວ່າຊ່າງມາຈັກຄົນ ນຶກວ່າຊ່າງມາສອງຄົນ. ເອົານ້ຳໃຫ້ເພິ່ນກ່ອນ. ນຶກວ່າຊ່າງມາສອງຄົນ ພີ່ນ້ອງເອີຍ. ມື້ແລງໄປຫາອີກ ເຂົາໄປ ມື້ແລງມັນຈະໄປ ມາເອົາມາຖ່າຍຢູ່ນີ້ເດີ ເຂົາວ່າ. ໂອ້ ເຂົາເຈົ້າເວົ້າຫຍອກ ເຂົາຊິໄປ ເຂົາໄປເອົາກາງຄືນໃດ ເປີດການ ເຂົາເອົາໄຟໄປເຍືອງເອົາກາງຄືນ ເຂົາວ່າ. ໄປຊື້ນ້ຳ ຊື້ນ້ຳ ຊື້ມາສອງສາມອັນ. ອັນນີ້ສະປອນເຊີດອກ ຢ່າງອື່ນກິນບໍ່ໄດ້ ບໍ່? ເອັມຮ້ອຍ ເອັມຮ້ອຍແລ້ວເພິ່ນເອົາກິນບໍ່ໄດ້. ເພິ່ນສະປອນເຊີແລ້ວກິນໄດ້ຢູ່. ເພິ່ນຍັງວ່າກິນເອັມຮ້ອຍ ກິນນອນ ກິນແລ້ວນອນບໍ່ຫຼັບ. ແມ່ນບໍ່? ເອົາໜ້ອຍ ໃຫ້ ເອົາ ໃຫ້ເພິ່ນເດ້ ເພິ່ນມອບໃຫ້. ເອົາໄວ້ກິນ. ຂອບໃຈ ຂອບໃຈ. ກິນໂລດ. ເຈົ້າກໍເອົາຕົວນີ້ແຫຼະ ໃຫ້ເຈົ້າ ກິນໂລດແຫຼະ. ຄິດວ່າເອົາໂລດເນາະ ກິນໂລດ ກິນໂລດ. ເອົາ ນີ້ຊ່າງ ສະປອນເຊີ. ຄິດວ່າອັນທາງເພິ່ນມາສອງຄົນຊັ້ນດອກ ກໍເລີຍຊື້ມາບໍ່ໄດ້ຄົບ ບໍ່ຮູ້ ນຶກວ່າມາສອງຄົນ ຂາດອັນໜຶ່ງ ຂາດອັນໜຶ່ງ. ກິນນຳກັນໄດ້ດອກ. ໃຈຫຼາຍ. ໂອ້ ອາກາດດີ ອາກາດດີ ພີ່ນ້ອງເອີຍ ມື້ນີ້ ໂອ້ ຢາກໄດ້ອາກາດແບບຊີ້ເດ້. ແມ່ນ ມັນຄືຝົນຕົກ. ຄັກໆໆ. ອາກາດດີ. ອາກາດແບບນີ້ແຫຼະ ຢູ່ອັນໜອງແຈ້ງນະ ພີ່ນ້ອງເອີຍເນາະ. ຄັກ. ບໍ່ແດດ. ບ່າວພອນໄຊບໍ່ທັນໄດ້ມາບໍ່ນ້ອຍ? ເພິ່ນແຊັດມາຫາ ແຊັດມາ ເພິ່ນບໍ່ໄດ້ມາ. ບໍ່ໄດ້ມາກໍແຊັດບອກ. ແຊັດອັນນີ້ເຂົາອ້າຍນີ້ມາ ເຮັດແຕ່ຄືນນີ້ພຸ້ນ. ໂອ້ ເກັບປະຕັດເອົາ ຂາຍຖືກເດ້. ເຫັດລະໂງກ ພີ່ນ້ອງເອີຍ ມັນກຳລັງອອກຫຼາຍ ມື້ນີ້ແຮງຫຼາຍເດ້ມື້ນີ້. ແດດແບບນີ້ອອກແລ້ວນີ້. ມື້ແລງເຂົາໄປເອົາ ອື່ນບໍ່ຮືກໍເລີ່ມໝົດແລ້ວ. ໄປເລາະອີກກໍມີອີກນີ້ມື້ນີ້. ໄປເນາະ ມື້ອື່ນເນາະ ເຮົາເນາະ ໄປ ພາກັນໄປເນາະ ພາໄປເດີທາງໃດດົງ. ນີ້ໃກ້ໆ ໃກ້ໆ ໄປຫາເລາະຫາຕອນເຊົ້າເນາະ. ໂອ້ຍ ແລ້ວ ນີ້ແຖວນີ້ກໍມີນີ້ອ້າຍ. ກໍນັ້ນແຫຼະ ເຮົາວ່າ ບໍ່ຮູ້ ແຕ່ຍັງບໍ່ຮູ້. ຄຳວ່າຄື ແຕ່ວ່າໄລ່ຢູ່ເຮົານະ ມັນເປັນປ່ານ້ອຍໜຶ່ງ ບໍ່ຢ້ານດອກ ໂດດດົງໆໜຶ່ງ ບໍ່ຢ້ານ ຊື່ໆຢູ່ ພໍໄດ້ຢູ່ ຄຳວ່າສ່ຳແກງບາດໜຶ່ງນະ ເລາະລົງ ຖ້າໄປຫາບ້ານເນາະ. ແມ່ນ ຕໍ່ໄປມາ ຍັງພໍໄດ້ກິນຢູ່ດອກ. ມື້ນີ້ແຮງອອກແລ້ວ ມັນແດດນີ້. ໄປນີ້ ອອກເນາະ. ມື້ນີ້ເດ້ ເດັກເຫັດ ອັນເຫັດອອກນີ້ ມື້ອື່ນນີ້ກໍຈະຫ້ວຍແລ້ວບາດນີ້. ພາຍໃນອາທິດໜຶ່ງເນາະ ມັນກໍຊິເລີ່ມ ຮອດ ຫ້ວຍໄປ ຫ້ວຍໄປ ຫ້ວຍແລ້ວບາດນີ້. ເຮັດແຕ່ຄືນນີ້ໄດ້ນີ້. ອັນນີ້ໄດ້ ເຂົາກ້ານເດ້ ກ້ານເດ້. ເຮັດກ້ານ ເຮັດບໍ່ກ້ານນະ ຊິແຕກຕ່າງ. ແນວນັ້ນຮູ້ເບິດເນາະ. ໂອ້ ຄືວ່າລະຊຽນເນາະ. ທຳ ຂາຍເຫັດຂາຍຫຍັງນີ້. ທຳມະດາໄດ໋ນ້ອງນ້ອຍນະ. ເກັ່ງແລ້ວ. ຂາຍເຫັດຂາຍຫຍັງ ແລ້ວຊິມາເອົາ ມາຫາເອົາເມຍແຖວນີ້ນະ. ກ່ຽວ ກ່ຽວ ກ່ຽວມາລາວ ຢູ່ປ່າຢູ່ນີ້ຄັກ ທຳມະຊາດ. ມາຫາທາງນີ້ແຫຼະ. ມາເອົາທາງນີ້ນະ. ລະວັງຫຼົງຄາລົມຊ່າງນະເດີນ້ອງນ້ອຍ. ປາກຫວານໄດ໋ຊ່າງນະ. ແມ່ ບັດຊິ ເຈົ້າວ່າຊິຫຼົງຄາລົມໃຫ້ລາວ. ບັດຊິເວົ້າລາວກໍບໍ່ໄດ້ ບາດນີ້ລາວບັດຜູ້ບ່າວບາດນີ້. ແມ່ນແຫຼະ ເຮົາກັບຜູ້ສາວເນາະ. ຮະ ຊິຮ້າຍລາວກໍບໍ່ໄດ້ແລ້ວບາດນີ້ ພີ່ນ້ອງເອີຍ ລາວບັດຜູ້ບ່າວບາດນີ້. ແມ່ນແຫຼະ. ອັນນີ້ບໍ່ ເຈົ້ານີ້ເນາະ. ຊິຮ້າຍລາວກໍບໍ່ໄດ້. ເປັນສະປອນເຊີກັນເດີ. ລາວບັດຜູ້ບ່າວມາ ອັນ ຊິເວົ້າແນວໃດໄດ້ບາດ ມັນກໍເປັນສິດທິຂອງລາວເດ້ ພີ່ນ້ອງເອີຍ ໂຕນີ້. ມັນກໍຊິເວົ້າຈັ່ງໃດ ເວົ້າ ມັນສິດຂອງລາວ ໂຕລາວ ເວົ້າບໍ່ໄດ້ເດ້. ແຖມຄືລາວມີເມຍຍັງໄຫວແບບໜຶ່ງຕິນ້ອຍ ອັນນີ້ລາວບັດຜູ້ບ່າວ. ແມ່ນແລ້ວ ກໍຊິບໍ່ໃຫ້ຫຍອກກັບໂຕລາວ ບັດຜູ້ບ່າວເດ້ຊະ. ມັນບໍ່ກ່ຽວກັນດອກ. ອັນນີ້ໄປມາມີແຕ່ໂຕໃດຊິມັກລາວດີຕິ. ຫຍອກເດີພີ່ນ້ອງເດີ. ເອົາບໍ່ຫຍອກກໍບໍ່ໄດ້ຫົວແຫຼະ. ບໍ່ຫຍອກ ບໍ່ຫົວມ່ວນ. ເອົາບໍ່ໄດ້ເດ້ ຕິດລາວຕ້ອນບໍ່ແຮງເດ້ເພິ່ນ. ແມ່ນ. ສູ້ໄຫວຢູ່ບໍ່ ຄ່າດອງ ນ້ອຍຕິດຕັງ ຄ່າດອງ 100,000 ບາດພຸ້ນ. ຄ່າດອງເດັກນ້ອຍ 100,000 ບາດພຸ້ນເດ້ນີ້ ຊ່າງເອີຍ. ໂອ້ 100,000 ບາດເອົານະ. ໃຈມັກເນາະ. ອັນໃດ ເຫັນບໍ່ ກໍຄົນມັກບໍ່ໄດ້ຕໍ່ໄດ້ ບໍ່ໄດ້ເວົ້າຊີ້ວ່າຊັ້ນໄດ໋ ກໍຄົນເຂົາມັກ. ແມ່ນບໍ່ນ້ອຍ? ນອກຈາກຄົນເຂົາບໍ່ມັກ. ເອົາ ມັກກັນບໍ່ມີເຮັດໄດ້ຊະ. ບໍ່ ບໍ່ມີກໍຈັ່ງຊີ້ໄປ. ອ້າວ ໂຕບໍ່ມັກບໍ່ຊະ ໂຕຄືບໍ່ຫຼຸດ? ອ້າວ ກໍເຮົາກໍບໍ່ພາຫຼຸດແລ້ວເນາະ. ຍັງບໍ່ຮູ້ເນາະ ເອົາກ່ອນ ເອົາ ເນາະ ໂຕ ມັນກໍຕ້ອງຊ່ອຍກັນແຫຼະ. ບໍ່ໄດ້ເລີຍ ຊ່ອຍບໍ່ໄດ້ເລີຍ. ເອົາໂລດສາວນ້ອຍ. ກໍຖືກໃຈບໍ່ເອົາຈັກກີບເນາະ. ໃຜ ລັງເຫັດ ລັງເຫັດ ພີ່ນ້ອງເອີຍເນາະ. ລັງເຫັດລະໂງກ ເຫັດລະໂງກດອກໃຫຍ່ຄັກນີ້ເນາະ. ແມ່ນໆ ໃຫຍ່ງາມເນາະ ໝື່ນຫຼຸດໆ ມັນເປັນໝື່ນ ໝື່ນເນາະ ເຫັດເນາະ. ໝື່ນນະ. ແກງກັນມື້ວານນີ້ ເອົາໄວ້ ເມຍເຮົາປົ່ນມື້ຄືນ ຕຳ ປົ່ນແລ້ວແຊບ. ນີ້ຕຳ ລ້າງມັນບໍ່ຢາກອອກ ເຫັດມັນ ມັນໝື່ນ ຖືກລົມ. ເກືອ ເຮົາວ່າຢູ່ ລະນ້ຳເກືອ ເທນ້ຳເກືອຈັກໜ້ອຍ. ເອີ້ນຫຍັງມັນນະ? ໄຂ່ ໄຂ່ ເອີ້ນໄຂ່ບໍ່ອັນນີ້? ແມ່ນ ເປັນໄຂ່ ເປັນກົມໆ ມົນໆ ໄຂ່ ໄຂ່ເຫັດເນາະ. ເພິ່ນບໍ່ໄດ້ຄ່ອຍຈັກເດ້ເນາະ ພີ່ນ້ອງເນາະ. ເພິ່ນບໍ່ໄດ້ ເພິ່ນຫາກໍມາແຕ່ໄທນີ້. ບໍ່ ເພິ່ນຄົນໃນເມືອງ ບໍ່ເຄີຍຫາເຫັດ ຫາເຫັນເຫັດ ຍັງບໍ່ຮູ້ວ່າມັນຢູ່ແບບໃດ ອອກແນວໃດ ອັນເຫັດແນວໃດ ຢູ່ແບບໃດ. ບໍ່ຈັກ ບໍ່ເຄີຍຫາ. ນີ້ແຫຼະ ນັ້ນແຫຼະ ມັນກໍຂາຍ ເຫັນຢູ່ຄັກ. ເອົາໝ່ອງມັນເນາະ. ສະອອນໂລດ ມັນປາບແຖວຄັກອີ່ຫຼີວ່າ ມັນກໍ ເຮົາຈັກເບິດເຮົານະ ເພາະວ່າ ເຈົ້າເຄີຍ ເຮົາເຄີຍໄປລ້ຽງງົວລ້ຽງຄວາຍ. ໂອ້ຍ ເຮົາຢູ່ທົ່ງໄຮ່ທົ່ງນາລ້ຽງງົວ ບໍ່ກິນດອກ ອັນດອກວ່າຊີ້ນະ. ບໍ່? ໂອ້ ກິນດອກປູ ກິນແຕ່ໄຂ່ມັນໄດ້ກິນ. ບໍ່ ບໍ່ຍາວ ຄົນບ້ານນອກບໍ່ຈັກເຊື່ອແລ້ວນະ. ແລ້ວຄົນບ້ານໂຄກເນາະ. ເຮົາຄົນການແຕ່ງໂຕກໍບໍ່ແມ່ນລະ. ເອົ້າ ກໍທຳມະດາ ມັນເປັນຈັ່ງໃດ? ແບບຄືຄົນຢູ່ໃນເມືອງ. ອ້າຍບໍ່? ເຮົາກໍຢູ່ໃນເມືອງຕົວະນີ້. ເຈົ້າວ່າອັນອີຫຍັງ? ແຕ່ຍັງນ້ອຍນະ. ແຕ່ຍັງນ້ອຍບໍ່? ໂອ້ ແຕ່ຍັງນ້ອຍພຸ້ນ. ເນາະ ເລື່ອງການຢູ່ ລ້ຽງງົວລ້ຽງຄວາຍເນາະ. ໂອ້ຍ ສາລະພັດສາລະເພເບິດແຫຼະ ເຮົາເຮັດເລື່ອງເຮັດ ຂັບກຽນ. ເຈົ້າກໍຂັບກຽນພຸ້ນ. ໂອ້ໂຕ ປ້າ ເຈົ້າກໍທັນພຸ້ນ ຮອດພຸ້ນ. ທັນ. ປ້າໂທ້ ແຕ່ງບໍ່ທັນ ໃສ່ກຽນເນາະ. ແມ່ນ ທັນ ທັນ. ໂອ້ຍ ຫາຊິຜ່ານໄປບໍ່ກີ່ປີນີ້ນ້ອຍ ຫາຊິຜ່ານໄປປະມານ 20 ປາຍປີນີ້ ອັນຂັບກຽນຢູ່ບ້ານນີ້. ແຕ່ວ່າເຮົາບໍ່ທັນເນາະ. ບໍ່ໄດ້ເຫິງ. ທັນຢູ່ເດ້ ເຈົ້າຕາຍກ່ອນເຈົ້າເນາະ. ຮະ? ລາວຕາຍແລ້ວ ລາວເກີດໃໝ່. ຕາຍເກີດໃໝ່ ແຮງຄັກກວ່ານີ້ຈັງ. ທັນ ທັນ ເອົາຂີ້ຄວາຍທາລານນຳພໍ່ນຳແມ່ກໍທັນ. ແຕ່ວ່າຂີ່ຄວາຍທາລານທັນຢູ່ຫາ ແຕ່ວ່າ ຄືທັນກໍມັນບໍ່ແບບວ່າ ບໍ່ແມ່ນວ່າທັນເຊີງແບບວ່າເປັນຜູ້ໃຫຍ່ ທັນແບບເດັກນ້ອຍ. ທັນຢູ່ໃນລາວຈັກຄວາມ. ທັນແບບກຳລັງຂີ້ດື້ ຢາກ ຢາກລຸກ ຢາກ ຢາກເຮັດ ຢາກຈັບ ຢາກຫວາຍນຳພໍ່ນຳແມ່ຊີ້. ໂອ້ຍ ໄປໄຖໄຮ່ໄຖນາ ຊາວໄຮ່ຊາວນາຕະກີ້ບໍ່ມີດອກ ລົດໃຫຍ່ໆນະ. ບໍ່ມີດອກ ມີແຕ່ຂຸດເອົາ ຂຸດກ່ອນ ເພິ່ນຂຸດກ່ອນ ຂຸດຕາມປ່ານີ້ ຂຸດຕາມປ່ານີ້. ຂຸດກ່ອນບໍ່? ຂຸດໄປ ຂຸດໄປເລີຍ ຂຸດ ຂຸດໄປແລ້ວ ຕົກໄມ້ແລ້ວກໍພັນລົງ ພັນລົງ ພັນລົງ ຕົກປີໜ້າຟ້າໃໝ່ມາແລ້ວກໍຈູດກອງຂີ້ເຫຍື້ອ ແລ້ວກໍຄ່ອຍປ້ານຄັນນາບາດນີ້. ກິນງົວ ບໍ່ໄດ້ຈ້າງດອກ ກິນງົວ. ລະວານບໍ່? ລະວານ ໃຫ້ລະພູດ. ຄຳວ່າເປັນປ້ານຄັນນາຂາດກໍກິນໝາ ບໍ່ໝາກໍແບ້. ບໍ່ມີຈ້າງເງິນດອກ ບໍ່ມີເງິນດອກ ບໍ່ໄດ້ຈ້າງເງິນ ຈ້າງເງິນຄືຄຳດອກຕະກີ້ນະ. ຕະກີ້ເດ້ເນາະ. ແມ່ນ ຕະກີ້ ຂ້ອຍຢາກຫຼາຍໆ ຂ້ອຍຍັງຂຸດໄຮ່ລະພຸ້ນ ຂ້ອຍກໍຍັງເອົາສີ່ໄຮ່ຜູ້ດຽວຂ້ອຍ. ຄຳໄປຫາໝູ່ມາ ອັນ ຂຸດມື້ລະໄຮ່ຂ້ອຍໄດ້ ມາຕີເຂົ້າຊ່ອຍກະຕົ້ມໄກ່ ຕົ້ມໄກ່ ຊ້ອນກຸ້ງຂີ້ພອຍ. ແຕ່ດຽວນີ້ຄືບໍ່ມີ ບໍ່ມີແລ້ວເນາະ. ຕະກີ້ກຸ້ງຂີ້ພອຍຢູ່ນາບໍ່ຍາວນີ້ກະຈຸ່ມລົງບາດໜຶ່ງນີ້ກະ ໂອ້ຍ ນ້ອງເອີຍ ກິນຈົນໝົດ ກ້ອຍເນາະ. ໂອ້ຍ ບໍ່ໄດ້ກິນກຸ້ງເຕັ້ນເດ້ເນາະ. ກຸ້ງເຕັ້ນ ຢູ່ໃສມີກຸ້ງເຕັ້ນ? ກຸ້ງໂຄໂຍຕີ້ເນາະ. ໃສ່ແລ້ວເອົາຫຍັງໄປແກ່ເອົານະ ຢູ່ໃສມີໜອງ? ຕະກີ້ ຢູ່ນາ ເນາະ. ພໍ່ບໍ່ຍາວບັດ ເພິ່ນເປັນຄົນແບບວ່າເປັນຄົນໄປ ຄົນແບບຄົນຮູ້ຈັກຫຼາຍ. ບ້ານໜອງຂີ້ຕົມຢູ່ເຊໂນ ຍັງມີສ່ຽວໝູ່ເພິ່ນເບິດຕະກີ້. ແມ່ນແຫຼະ. ເຮົາໄປບັດໄປນຳພໍ່ຕະກີ້ ໂອ້ຍ ເຫັນເບິດນະ ຫຍັງກະເພິ່ນເຮັດຫຍັງກະ. ຄືຊິມ່ວນເນາະຕະກີ້. ໂອ້ ລ້າງກໍແຕກເບິດເນາະ. ມ່ວນນ້ອຍໆເອີຍຕະກີ້. ເຂົ້າໜ້າຮ້ານເນາະ. ແມ່ນ. ມັນກໍມ່ວນແຫຼະ ກະວ່າຜູ້ສາວ ເດັກນ້ອຍຄືເຮົານີ້ ໂອ້ຍ ບໍ່ມີດອກ. ຫຼິ້ນເກມ ຫຼິ້ນອັນໂທລະສັບນະ. ມີແຕ່ຖອດສົ້ງກະລິດພຸ້ນ ລົງຫ້ອງພຸ້ນ. ໄຖນາ ນ້ອງຫ້ວຍ ດຶກຂີ້ຕົມ ດຶກຂີ້ຕົມໃສ່ກັນ ມ່ວນຄືຫຍັງ. ຕະກີ້ຍັງທັນໄດ້ມີໂທລະສັບ. ໂອ້ຍ ໂອ້ຍ ຍັງບໍ່ມີເລີຍ. ຄືຊິມ່ວນເນາະ ຕະກີ້. ແມ່ນ ບໍ່ວ່າມ່ວນໆເນາະພໍ່. ໂທລະສັບມີໄວ້ວ່າ 95 96 ນີ້ນະ. ໂດນເກືອບແອວຫັກ. ຫຍອກກັນແຮງແທ້. ແອວຫັກອັນນີ້ກໍບໍ່ໄດ້ເມືອຫາລູກຫາເມຍ ຕາມເລີຍ. ເອົ້າ ຢາກເມືອຫາລູກຫາເມຍ. ໄຂ່ຈັບມາຕອກແລ້ວນະແພງ. ຮະ? ພັບແລ້ວກໍຈັບມາຕອກໂລດ ບໍ່ເປັນຫຍັງດອກ. ເອົາລະວະ. ທີນີ້ບັດຢາກເມືອຫາລູກຫາເມຍບັດ. ຢາກເມືອໄວ ຢາກເມືອແຫຼະ. ດົນບໍ່ນານດອກພີ່ນ້ອງເອີຍເນາະ. ໄກບໍ່ໄປແລ້ວ ບໍ່ໄດ້ໄປນຳພໍ່ສະຫວັນແລ້ວ. ເມຍຢູ່ສະຫວັນ ມາຫາຕາຍັງມາເທື່ອດຽວ. ກໍເລື່ອງຄວາມຄິດຮອດຄິດຮອດແຫຼະ ມັນມາ ມັນມາແຮງຄິດຮອດນຳມານີ້. ຕາຍຍັງນຳລູກນຳເຕົ້າມັນຢູ່ຫັ້ນ. ເທແລ້ວພີ່ນ້ອງເອີຍເນາະ ເທຄານ ແກະແບບຮຽບຮ້ອຍ. ບ້ານຊານນ້ອງນ້ອຍ ພີ່ນ້ອງ ປະມານນີ້ເດີພີ່ນ້ອງເດີເນາະ. ໄປ ມີແຕ່ນັ້ນລະພີ່ນ້ອງ ຢູ່ດີມີແຮງເບິດຄູ່ສູ່ຄົນເນາະ ໂຊກໝານລ່ຳລວຍ. ໂອ້ ລົດນ້ອງນ້ອຍ ອັນນີ້ບໍ່ນ້ອຍ ລົດເຈົ້ານະນ້ອຍ. ອັນນີ້ບໍ່ລົດເຈົ້ານະ? ແມ່ນບໍ່ລົດເຈົ້ານີ້? ລົດເຈົ້າບໍ່ຄັນນີ້ນະ? ອັນນີ້ບໍ່ລົດເຈົ້ານະ? ສີບອນເນາະ ສີບອນ ຫຼືວ່າສີເທົາ ພີ່ນ້ອງເອີຍ. ມື້ໃດໄດ້ປ້າຍ? ງາມບໍ່ສີ? ກໍງາມ ງາມ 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 ພີ່ນ້ອງເອີຍ. ນີ້ກັບຫົວລົດລາວ. ເອົາ ໂອເຄ ຈັ່ງວ່າກັນອີກຮອບໜຶ່ງພີ່ນ້ອງເອີຍ. ຢູ່ດີມີແຮງເນາະ. ຂັບລົດອອກມາໄດ້ເກັ່ງແລ້ວມື້ນີ້ເນາະ. ເກັ່ງ ເກັ່ງແລ້ວ ເກັ່ງແລ້ວ. ຂ້ອຍຂັບລົດນີ້ກໍຄືສຳຄັນແຫຼະພີ່ນ້ອງເອີຍເນາະ. ຢ່າຂັບໃນການປະໝາດ ສຳຄັນເລີຍເນາະ. ແລ້ວກະເຖິງເຮົາບໍ່ຊົນເຂົາ ເຂົາກໍມາຊົນເຮົາເນາະ. ເລື່ອງລົດເລື່ອງລາງນີ້ ມີແຕ່ມີສະຕິເທົ່ານັ້ນ. ອັນນີ້ກໍບໍ່ໄດ້ບອກໃຜດອກ ບອກເຈົ້າຂອງນຳນີ້ແຫຼະພີ່ນ້ອງເອີຍ. ລົດນີ້ກໍດີຢ່າງໜຶ່ງ ເສຍຢ່າງໜຶ່ງ. ແມ່ນ ດີຢ່າງເສຍຢ່າງນະ. ເພາະວ່າອ້າຍນີ້ກໍແຮງອອກເດີນທາງທຸກມື້ເລີຍເນາະ. ກະມັນຄວາມສ່ຽງມັນຫຼາຍກວ່າຄົນຢູ່ເຮືອນນະພີ່ນ້ອງເອີຍເນາະ. ມັນເວົ້າໃຫ້ບໍ່ໄດ້ ການເດີນທາງໄປນະ ຄວາມສ່ຽງກະຈາຍ. ໂອ້ຍ ບໍ່ເປັນຫຍັງພີ່ນ້ອງເອີຍເນາະ ເພາະວ່າເຮົາຕ້ອງໄປນະ ເພາະວ່າມັນເປັນ ເປັນວຽກເປັນງານ ເປັນໜ້າທີ່ເຮົາຕ້ອງໄປແບບນີ້. ໄປ ຢູ່ດີມີແຮງພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ.